ທ່ານປະທານສະພາແຫ່ງຊາດເຄື່ອນໄຫວຢ້ຽມຢາມເຮັດວຽກຢູ່ແຂວງຄຳມ່ວນ. ໃນວັນທີ 16 ມັງກອນ 2013 ນີ້, ທ່ານນາງ ປານີ ຢາທໍຕູ ກຳມະການກົມການເມືອງສູນກາງພັກ ປະທານສະພາແຫ່ງຊາດ ພ້ອມຄະນະ ໄດ້ເດີນທາງມາເຄື່ອນໄຫວເຮັດວຽກພົບປະຢ້ຽມຢາມແຂວງຄຳມ່ວນ ໂດຍມີທ່ານ ຄຳໃບ ດຳລັດ ເຈົ້າແຂວງແຂວງຄຳມ່ວນ ພ້ອມດ້ວຍບັນດາທ່ານນາຍຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າພະແນກການ, ນາຍທະຫານ ແລະ ຕຳຫຼວດ ໃຫ້ການຕ້ອນຮັບ. ໃນໂອກາດນີ້, ການນຳຂອງແຂວງຄຳມ່ວນກໍໄດ້ນຳພາທ່ານໄປຢ້ຽມຢາມເຄົາລົບອະນຸສອນສະຖານປະທານໂຮຈິມິງ ເຊິ່ງຕັ້ງຢູ່ບ້ານຊຽງຫວາງ ເມືອງໜອງບົກ, ໂດຍມີທ່ານເຈົ້າເມືອງເມືອງໜອງບົກ ພ້ອມດ້ວຍພໍ່ແມ່ປະຊາຊົນໃຫ້ການຕ້ອນຮັບ. ເຊິ່ງອະນຸສອນສະຖານແຫ່ງນີ້ສ້າງຕັ້ງຂຶ້ນໂດຍການຮ່ວມມືລະຫວ່າງສອງພັກສອງລັດຖະບານລາວ-ຫວຽດນາມ ເນື່ອງໃນປີສະເຫຼີມສະຫຼອງການຮ່ວມມືພິເສດ ແລະ ການສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 50 ປີ. ຈາກນັ້ນຄະນະກໍໄດ້ເດີນທາງກັບມາເມືອງທ່າແຂກ ແລະ ເຂົ້າຮັບຟັງການລາຍງານສະພາບການພັດທະນາເສດຖະກິດສັງຄົມຂອງແຂວງ, ເຊິ່ງລາຍງານໂດຍແມ່ນທ່ານ ຄຳໃບ ດຳລັດ ເຈົ້າແຂວງແຂວງຄຳມ່ວນ. ເຊິ່ງໃນສົກປີ 2011 ຫາ 2012 ເສດຖະກິດລວມຂອງແຂວງຄຳມ່ວນຍັງສືບຕໍ່ຂະຫຍາຍຕົວໃນລະດັບ 13%, ລວມຍອດຜະລິດຕະພັນພາຍໃນ GDP ສາມາດບັນລຸໄດ້ 4,074.25 ຕື້ກີບ. ດ້ວຍໂຄງການເຊັ່ນ ຜະລິດຕະພັນກະສິກຳປ່າໄມ້ກວມ 30.46% ຂອງ GDP, ຜະລິດຕະພັນອຸດສາຫະກຳຫັດຖະກຳກວມ 41.97% ຂອງ GDP, ຜະລິດຕະພັນຂະແໜງບໍລິການກວມ 24.40% ຂອງ GDP, ພາສີຂາອອກກວມ 3.18% ຂອງ GDP. ສະເລ່ຍລາຍຮັບຕໍ່ຄົນໄດ້ 10,949,292 ກີບ ຫຼື ເທົ່າກັບ 1,366 ໂດລາຕໍ່ຄົນຕໍ່ປີ. ດ້ານການລົງທຶນຂອງລັດ ແລະ ເອກະຊົນພາຍໃນ ແລະ ຕ່າງປະເທດຂອງລັດ ໄດ້ຮັບການອະນຸມັດໂຄງການລົງທຶນຈາກລັດຖະບານໃນຂະແໜງການຕ່າງໆ ທັງໝົດ 259 ໂຄງການ ໃນມູນຄ່າ 106.36 ຕື້ກີບ. ການລົງທຶນພາຍໃນ ແລະ ຕ່າງປະເທດມີທັງໝົດ 28 ໂຄງການ ໃນມູນຄ່າການລົງທຶນທັງໝົດ 592.74 ລ້ານໂດລາສະຫະລັດ, ທຽບໃສ່ມູນຄ່າການລົງທຶນໃນປີຜ່ານມາເພີ່ມຂຶ້ນ 220%. ໃນນີ້ການລົງທຶນຂອງພາກເອກະຊົນມີ 16 ໂຄງການ, ມູນຄ່າ 19.5 ລ້ານໂດລາສະຫະລັດ. ສຳລັບການຜະລິດສະບຽງອາຫານສົກປີ 2011 ຫາ 2012 ແຂວງຄຳມ່ວນສາມາດຜະລິດເຂົ້າໄດ້ 254,775 ໂຕນ, ສະເລ່ຍໃສ່ຫົວຄົນໄດ້ 680 ກິໂລຕໍ່ຄົນຕໍ່ປີ. ໃນຈຳນວນພົນລະເມືອງທົ່ວແຂວງທັງໝົດ 372,102 ຄົນ, ການລ້ຽງສັດຂອງປະຊາຊົນໂດຍທົ່ວໄປຍັງສືບຕໍ່ຂະຫຍາຍຕົວ, ເປັນຕົ້ນ ຟາມງົວ, ຟາມໝູ, ຟາມແບ້, ຟາມເປັດ, ຟາມໄກ່, ຟາມປາ. ນອກຈາກນັ້ນກໍຍັງສືບຕໍ່ລ້ຽງແບບເປັນທຳມະຊາດຕາມທ້ອງຖິ່ນຕ່າງໆ. ດ້ານອຸດສາຫະກຳ, ການຄ້າ ແລະ ພະລັງງານບໍ່ແຮ່ ແມ່ນມີການຂະຫຍາຍຕົວໄວ. ສະເພາະປີ 2011 ຫາ 2012 ສາມາດຂຸດຄົ້ນ ແລະ ປຸງແຕ່ງແຮ່ທາດຕ່າງໆ ມີມູນຄ່າ 15,903,988 ໂດລາ, ທຽບໃສ່ປີຜ່ານມາເພີ່ມຂຶ້ນ 139.96%. ດ້ານການເງິນແຂວງຄຳມ່ວນ ໄດ້ຮັບຕົວເລກສູ້ຊົນສ້າງລາຍຮັບເຂົ້າງົບປະມານຈາກລັດຖະບານ 166.23 ຕື້ກີບ. ປັດຈຸບັນສາມາດເກັບລາຍຮັບໄດ້ແລ້ວ 185.27 ຕື້ກີບ, ລວມເຖິງຂົງເຂດວຽກງານອື່ນໆ ທີ່ທ່ານເຈົ້າແຂວງໄດ້ລາຍງານ. ໃນໂອກາດດຽວກັນນີ້, ທ່ານປະທານສະພາແຫ່ງຊາດກໍໄດ້ໃຫ້ກຽດຂຶ້ນໂອ້ລົມຕໍ່ພະນັກງານການນຳຫຼັກແຫຼ່ງຂອງແຂວງ, ເຊິ່ງທ່ານກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຂອງທ່ານເຈົ້າແຂວງ ແລະ ຄະນະ, ພ້ອມທັງໄດ້ເນັ້ນໜັກຕື່ມເຖິງບັນດາການນຳຂອງແຂວງ ຈົ່ງພ້ອມກັນເອົາໃຈໃສ່ເຖິງວຽກງານການເງິນ, ເປັນຕົ້ນ ການເກັບກຳສ້າງລາຍຮັບເຂົ້າງົບປະມານ, ວຽກງານສຶກສາທີ່ເປັນບ່ອນສ້າງຊັບພະຍາກອນມະນຸດ ອັນເປັນກຳລັງແຮງຕົ້ນຕໍໃນການພັດທະນາປະເທດ, ວຽກງານສາທາລະນະສຸກຕ້ອງຫຼຸດຜ່ອນ, ລົບລ້າງໃຫ້ໄດ້ອັດຕາການຕາຍຂອງແມ່ ແລະ ເດັກໃນສອງຕົວເມືອງຂອງແຂວງ ແລະ ອັນສຳຄັນແມ່ນຂົງເຂດວຽກງານຍຸຕິທຳ ຕ້ອງກຳແໜ້ນ ແລະ ຮັກສາກົດໝາຍທີ່ວາງອອກໃຫ້ເກີດຄວາມທ່ຽງທຳ ເພື່ອຮັກສາໄວ້ຄວາມຍຸຕິທຳໃຫ້ແກ່ສັງຄົມ ແລະ ຄວາມສາມັກຄີຂອງປະຊາຊົນບັນດາເຜົ່າ. ຕໍ່ມາໃນວັນດຽວກັນ, ທ່ານປະທານສະພາແຫ່ງຊາດ ພ້ອມດ້ວຍທ່ານເຈົ້າແຂວງແຂວງຄຳມ່ວນ ແລະ ຄະນະກໍໄດ້ເດີນທາງໄປພົບປະຢ້ຽມຢາມປະຊາຊົນບ້ານທຳລາຍ ເມືອງເຊບັ້ງໄຟ ແລະ ກວດເບິ່ງໂຄງການຈັດສັນປ່າຜະລິດ ແລະ ພັດທະນາຊົນນະບົດແຂວງຄຳມ່ວນ, ເຊິ່ງໃຫ້ການຕ້ອນຮັບໂດຍແມ່ນທ່ານ ບຸນສີ ພົມມະໄຊ ເຈົ້າເມືອງເມືອງເຊບັ້ງໄຟ. ໂຄງການຈັດສັນປ່າຜະລິດ ແລະ ພັດທະນາຊົນນະບົດແຂວງຄຳມ່ວນ ແມ່ນໂຄງການຂອງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມມືກັບລັດຖະບານປະເທດແຝງຫຼັງ ແລະ ທະນາຄານໂລກ ໄດ້ເລີ່ມລົງມືໃນປີ 2004 ມີທຶນປະກອບຈາກສາມແຫຼ່ງທຶນຄື ລັດຖະບານລາວ 0.53 ລ້ານໂດລາ, ທຶນກູ້ຢືມຈາກທະນາຄານໂລກ 9.9 ລ້ານໂດລາ, ທຶນຊ່ວຍເຫຼືອລ້າຈາກລັດຖະບານປະເທດແຝງຫຼັງຈຳນວນ 6.1 ລ້ານໂດລາ, ລວມທັງໝົດ 16.5 ລ້ານໂດລາ. ໂຄງການດັ່ງກ່າວມີອາຍຸການດຳເນີນງານແບ່ງເປັນສອງໄລຍະເຊັ່ນ ໄລຍະທີ 1 ແຕ່ປີ 2004 ຫາ 2008 ແລະ ໄລຍະທີ 2 ແຕ່ປີ 2009 ຫາ 2012. ໂຄງການມີຈຸດປະສົງເພື່ອຄຸ້ມຄອງປ່າຜະລິດໃນຂອບເຂດໂຄງການທີ່ແຂວງຄຳມ່ວນ ໄດ້ຈັດຕັ້ງຢູ່ສອງເຂດປ່າຜະລິດຄື ປ່າຜະລິດດົງພູຊອຍ ແລະ ໜອງກະປາດ ນາກະທິງ ໃນເນື້ອທີ່ 245,884 ເຮັກຕາ, ກວມເອົາສີ່ຕົວເມືອງ 162 ບ້ານ.